ເຢ ໃນທີ່ສຸດກໍຮອດແລ້ວ ຕອບຝັນ. ທຸກຄົນ ນີ້ແມ່ນບັນຍາກາດອ້ອມຮອບຂອງຕາດຟານເນາະ. ນີ້ແມ່ນບ່ອນຈອດລົດ ມັນກໍຈະມີຮ້ານຂາຍເຄື່ອງເນາະ. ບາດນີ້ເຮົາເຂົ້າໄປທາງໃນ ໄປເບິ່ງບັນຍາກາດທາງໃນເລີຍເນາະ. ສຳລັບທາງເຂົ້າ ບັນຍາກາດນະຕອນນີ້ມັນກໍຈະເປັນເຢັນໆ ເຮົາຊິຍ່າງເຂົ້າໄປຖ່າຍຮູບທາງໃນເນາະ. ຮອດແລ້ວ ຕາດຟານ ຕາດຟານ. ເຫັນນ້ຳຕົກສອງສາຍ ເອົາ ລອງເບິ່ງ ລອງເບິ່ງ. ນະຕອນນີ້ແມ່ນເຮົາກຳລັງຍ່າງລົງໄປຢູ່ໝ່ອງຈຸດຖ່າຍຮູບເນາະ. ອັນນີ້ແມ່ນທາງລົງຂອງເຮົາ ມັນຈະເປັນຂັ້ນໄດລົງຊັນໆໜ້ອຍໜຶ່ງ. ດຽວເຮົາຊິຍ່າງໄປໝ່ອງຈຸດເພິ່ນຖ່າຍຮູບເລີຍເນາະ. ເດ້ ຜູ້ສາວຖ່າຍຮູບເດ້. ອັນນີ້ນ້ຳຕົກ ອັນນີ້ວິວໝ່ອງນີ້ຍັງບໍ່ເຫັນຊັດເນາະ. ດຽວເຮົາຊິຍ່າງໄປໝ່ອງນັ້ນ ມັນຈະມີໝ່ອງແທ່ນໃຫ້ເຮົາຖ່າຍຮູບເນາະ ຖ່າຍຮູບກັບນ້ຳຕົກ ມັນຈະເຫັນທັງສອງສາຍເລີຍ. ດຽວລອງໄປເບິ່ງເນາະ ວ່າມັນເປັນຈັ່ງໃດ. ນີ້ເດ້ ເຫັນແລ້ວ ນ້ຳຕົກສອງສາຍຂອງເຮົາ. ແລະນີ້ຄືບັນຍາກາດອ້ອມຮອບນ້ຳຕົກຂອງເຮົາເນາະ ຈະເຕັມໄປດ້ວຍພູຜາປ່າໄມ້ ແລະກະມີນ້ຳຕົກສອງສາຍທີ່ໄຫຼອອກມາຈາກສອງຟາກ. ທາງລຸ່ມນີ້ເປັນຄ້າຍໆຂຸມ ຄືຂຸມອີ່ຫຍັງຈັກຢ່າງນະ ລົງໄປສູງເຕີບເລີຍ ເປັນຕາຢ້ານ. ເຂົາເຈົ້າວ່ານ້ຳຕົກຕາດຟານນີ້ເປັນນ້ຳຕົກທີ່ສູງທີ່ສຸດໃນລາວເນາະ. ສຳລັບໃຜບໍ່ເຄີຍເຫັນ ລອງມາເບິ່ງກັນໄດ້ເດີທຸກຄົນ. ໄປຂຶ້ນໄປເທິງ. ນັ່ງພັກເມື່ອຍ. ທຸກຄົນ ເພິ່ນກຳລັງຈະຂີ່ສະລິງຖ່າຍຮູບ ກຽມຂີ່ສະລິງຂ້າມໄປຟາກເບື້ອງນັ້ນເນາະ ຟາກນ້ຳຕົກເບື້ອງນັ້ນ. ເຫັນບໍ່ທຸກຄົນ ເບື້ອງນັ້ນ ເບື້ອງນັ້ນ ເພິ່ນຊິຂ້າມໄປຟາກນັ້ນ. ດຽວຖ້າເບິ່ງເພິ່ນຂີ່ສະລິງໄປເລີຍເນາະ ວ່າຊິເປັນຈັ່ງໃດ. ເອີ ໄປແລ້ວ ອັນນີ້ໄປແບບເພິ່ນຊິໄປນຳກັນສອງຄົນນະ. ໄປແລ້ວ ວ້າຍ ຄັກອະ ມີຄວາມຢາກຂີ່ແບບຂະເຈົ້າອະ. ທຸກຄົນ ອັນນີ້ເພິ່ນກຳລັງຈະໄປອີກຊຸດໜຶ່ງເນາະ ອັນນີ້ແມ່ນເພິ່ນຈະໄປຄົນດຽວ ເບິ່ງເດີ. ໄປແລ້ວ ໄປແລ້ວ ດຽວຊຸດຕໍ່ໄປເຮົາຊິພາທຸກຄົນໄປຂີ່ສະລິງຢູ່ຕາດຟານ. ອັນນີ້ແມ່ນໝ່ອງຊື້ປີ້ເນາະ ເຮົາກຳລັງຍ່າງໄປຊື້ປີ້. ຈັບຊິຫວາ ນັ່ງເລີຍຫວາ ຢ່າຟ້າວ ຢ່າຟ້າວ. ອ້າວ ອ້າວ. ຈະຍ່າງຂຶ້ນເທິງອີກປະມານ 100 ແມັດເນາະ ເປັນທາງຂຶ້ນໄປຂີ່ສະລິງເສັ້ນຕໍ່ໄປເນາະ. ຮອດແລ້ວ. Thank you ເດີ. ຂຶ້ນນີ້ຮອດເລີຍຫວາ? 50 100 100 ເມື່ອກີ້ຍັງຊິບໍ່ລອດ 50 ເມື່ອກີ້ເຮົາຫາກໍໄປຂີ່ສະລິງມາ ຮ້ອນເມື່ອຍ ແຕ່ກໍຄັກ ທຸກຄົນຕ້ອງລອງ. ປະມານ 340,000 ຕ້ອງລອງຂີ່ສີ່ເສັ້ນ ກັບໄປຖ່າຍຮູບວິວຄຸ້ມພູ